ຄັນເຮົາຕັ້ງໃຈນີ້ ນັກຂຽນນີ້ ໜຶ່ງ ອ່ານຫຼາຍ. ຊິເປັນຫຍັງກໍຊ່າງ ຄືຈັ່ງຊີ້ລະ ເພິ່ນເວົ້າຫຍັງກໍຊ່າງຟັງ ຟັງກໍຈົດເອົາ. ສາມ ຕ້ອງລົງຕົວຈິງ. ຕົວຢ່າງຄືໄປຂົນຂວາຍເຂົ້າປຸ້ນຊັ້ນ ຄືຂ້າພະເຈົ້າໄດ້ໄປຂົນຂວາຍເຂົ້າປຸ້ນຢູ່ຖ້ຳລານາຄັງນີ້ ລອດລົ້ມລອດຕາຍ ທີ່ວ່າຄົນມົ້ງບໍ່ຮູ້ຈັກຫຍັງໝົດ ຮູ້ແຕ່ບັງປາວອັນດຽວ ຮູ້ແຕ່ບັງປາວດຽວ ຂາດໃຫ້ໝົດ. ວັນນີ້ຂັ້ນເທິງໃຫ້ຂ້າພະເຈົ້າໄປນອນຢູ່ເນາະ ກັບທ້າວຈົງປາວ ຫົວໜ້າພວກປຸ້ນຢູ່ຖ້ຳລານາຄັງ ນອນຢູ່ຫັ້ນເລີຍ. ນອນຢູ່ຫັ້ນເລີຍ. ອັນອ້າຍນ້ອງຫວຽດຢູ່ເທິງພູພຸ້ນ ຄັນລະເກີດຂຶ້ນ ເພິ່ນຊິມາຊ່ອຍ. ເພິ່ນນອນກັບຫົວໜ້າຫົວໂປ່ປະຕິການ ຄັນມາຕັດຄໍຊິໄປຊ່ອຍທັນ ມັນຊິທັນຫວາ? ນອນຫັ້ນ ເອົາຜ້າຫົ່ມປົກ ແລ້ວກໍປືນສັ້ນກໍຂຶ້ນລຳກ້ອງຊີ້ລະ. ທ້າວຕິດຜູ້ຕິດຕາມກັນນອນຢູ່ລຸ່ມຫັ້ນ. ມັດກັດນີ້ເຕັມໂຕເລີຍ ມັດກັດ ຈັບປືນ ປືນສັ້ນ ປືນສັ້ນຂຶ້ນລຳກ້ອງໄວ້ ແລ້ວກໍເອົາວາງທາງເທິງນີ້ ຜ້າຫົ່ມປົກນອນ ຫຼັບໄດ້ຕື່ນໄດ້. ບໍ່ໄທກັນປ່ຽນກັນ ບໍ່ນັດກັນວ່າໃຫ້ນ້ອງຕື່ນມາແລ້ວບອກຍາມ ເປັນນອນຍາມຫັ້ນນະ ນອນມີສະຕິຫັ້ນນະ ແລ້ວກໍຕື່ນມາແລ້ວກໍບອກເດີ ອ້າຍຊິຕື່ນຊັ້ນນະ. ນອນຢູ່ຫັ້ນ ຈົງປາວ ຫົວໜ້າພວກປຸ້ນຂອງບັງປາວໂດຍກົງ ໄປຂົນຂວາຍ. ຕື່ນມາກໍໄປປັດເດີ່ນບ້ານໃຫ້ເຂົາເຈົ້າ ໄປຕັດຕົ້ນກ້ວຍມາລ້ຽງໝູ ເອົາລູກເຂົາເຈົ້າມາອາບ. ຂົນຂວາຍແຕ່ກ່ອນບໍ່ຄືຊຸມື້ນີ້ໃດ໋ ບໍ່ຄືຊຸມື້ນີ້ ເຮັດແທ້ເຮັດວ່າເດ້ ຕຸ່ມເປື່ອຍແຕ່ເປັນໂຕນີ້ ມັດກັດ ມັດກັດ ເຮັດແທ້ເຮັດວ່າ. ເພາະວ່າທ່ານໜູຮັກໄປບັນຍາຍເອກະສານເດ້ ຂ້າພະເຈົ້າເປັນຫົວໜ້າໜ່ວຍ ປ້າວຽງຄຳ ເມຍຂອງທ່ານເຈົ້າສຸພານຸວົງ ເປັນຮອງ ຮຽນຢູ່ຂ້າງໄຂ ຮຽນການເມືອງຂ້າງໄຂ ເປັນຮອງ. ຂ້າພະເຈົ້າເປັນຫົວໜ້າໜ່ວຍຄົ້ນຄວ້າເອກການເມືອງ ແລ້ວປ້າວຽງຄຳເປັນຮອງ ເປັນຮອງໜ່ວຍ ບັນຍາຍເອກະສານ. ທ່ານໜູຮັກເວົ້າວ່າ ຜູ້ໃດຜ່ານບ້ານຂົນຂວາຍນີ້ໄດ້ ເອົາໄປເປັນຫຍັງກໍໄດ້ ໄປເປັນລັດຖະມົນຕີ ເປັນສູນກາງ ເປັນກອງທັບເມືອງກໍໄດ້ ເພິ່ນເວົ້າ ຈື່ຄຳເວົ້ານີ້ຢູ່ ປີ 65 2565 ຈື່ຄຳເວົ້ານີ້ ເລີຍຕັ້ງໃຈທີ່ສຸດ ຕັ້ງໃຈ. ບ້ານຂົນຂວາຍ ບ້ານທຳອິດຢູ່ຊຽງຂວາງ ລະຫວ່າງຊຳເໜືອກັບຊຽງຂວາງ ກວາດລ້າງພວກປຸ້ນວັງປາວສະໄໝນັ້ນ ໄປນອນຢູ່ເຮືອນທ້າວຈົງປາວເລີຍ. ກໍຄິດວ່າປືນສັ້ນໃສ່ລຳກ້ອງ ກໍວາງສັນເອິກນີ້ແຫຼະ ກໍບອກກັບທ້າວນີ້ວ່າ ໃຫ້ເຄິ່ງຄືນໃຫ້ເຈົ້າຍາມບໍ່ຫຼັບ ແລ້ວບອກຂ້ອຍ ແລ້ວເຄິ່ງຄືນຂ້ອຍຊິຕື່ນຊັ້ນນະ. ເພາະມັນມາຈັບພາບມັນກໍ ເຮົາກໍປືນເຮົາຈັບຢູ່ເດ້ເນາະ ປືນຈັບເອິກນີ້. ດັ່ງນັ້ນລະ ຢາກເປັນນັກຂຽນໄດ້ເກັ່ງນີ້ນະ ຕ້ອງລົງຕົວຈິງ ຕ້ອງຮູ້ເຫັນໝົດ. ເຂົາວ່າຂົນຂວາຍເຮັດຄືແນວໃດ ຕຳເຂົ້າກໍຕຳເຮັດແນວໃດ ຖາງໄຮ່ນີ້ ຂໍໂທດເຖາະ ເປັນເດັກນ້ອຍວຽງຈັນເນາະ ຄົນຢູ່ໃນເມືອງຫຼວງວຽງຈັນເນາະ ມືຂາວເນາະ ໄປຈັບຂວານຟັນໄຮ່ ພີ້ຕົ້ນໄມ້ ເລືອດໄຫຼອາບຂາດໝົດມືນີ້ ຂາດໝົດ. ກັບມາທາງກອງປະຊຸມຈຶ່ງໃຫ້ ດວງໄຊມາຢືນຂ້າງໜ້າ ໄປຢືນຂ້າງໜ້າ ຍົກເປັນແບບຢ່າງ ແບບຢ່າງ ເປັນແບບຢ່າງໃຫ້ກອງປະຊຸມວ່າຜ່ານ ສອບຜ່ານລະ ດວງໄຊ. ເພາະວ່າຂ້າພະເຈົ້ານີ້ເປັນຄົນທີ່ວ່າເຮັດຫຍັງເຮັດແທ້ ຄືຢາກເປັນນັກຂຽນ ກູຕ້ອງເປັນນັກຂຽນແທ້ ຊິເປັນນັກຂຽນໃຫ້ໄດ້ ຕັ້ງໃຈ ໄປຄົ້ນຄວ້າເຮັດແທ້. ຖ້ຳລານາຄັງສະໄໝກ່ອນທຳມະດາໄປ ທ້າວວ່າ ອີຫຍັງ ລືມຊື່ລະ ໝູ່ດຽວນີ້ລະ ຢູ່ທາງຖ້ຳ ລືມອີກລະ ກຳລັງໂຄສະນາປະຊາຊົນຢູ່ເດ້ ມັນຍິງປືນມາໃສ່ ສີນວນ ທ້າວສີນວນ ໄປນຳກັນເດ້ ກຳລັງໂຄສະນາປະຊາຊົນ ຊາວບ້ານ ເພິ່ນຍິງປືນມາໃສ່ ໃສ່ຝ່າມືເລີຍ ຖືກຝ່າມືເລີຍ. ສີນວນລະໄປຖ້ຳລານາຄັງ ເມືອງຂາວ ຂ້າພະເຈົ້າໄປຖ້ຳລານາຄັງ. ຊີວິດຄືຊຸມື້ນີ້ ແຕ່ກ່ອນ ໂອ້ຍ ເປັນທຳມະດາ ພີ່ນ້ອງເອີຍ ການປະຕິບັດເນາະ ສູ້ຊົນ ໂດຍສະເພາະເປັນລົບກູຂຽດ ໂອດແອນ ໂອດແອນກູຂຽດ ຂ້າພະເຈົ້າຢູ່ຫັ້ນລະ ເພິ່ນແຕ່ງຕັ້ງ ທັງໆທີ່ວ່າໝົດຊຽງຂວາງໜີໝົດແລ້ວນະ ແຕ່ງຕັ້ງຂ້າພະເຈົ້າເປັນຫົວໜ້າກອງພັນ ຮັບຜິດຊອບອ້າຍນ້ອງ 40 ປາຍຄົນຢູ່ໃນຖ້ຳ ເອີ້ນວ່າຖ້ຳ ຫຼັງຖ້ຳກາບ ຖ້ຳກາບມີຖ້ຳ ຖ້ຳກະສິກຳ ມີຖ້ຳ ບັດນີ້ສັດຕູມາຖິ້ມ ມາເອົາຍົນລົງ ເຕັມຢູ່ເທິງຫັ້ນ ສັດຕູຍ່າງເທິງ ເທິງ ບັນລົບກູຂຽດ ໂອດແອນ ຂ້າພະເຈົ້າຢູ່ຫັ້ນ ຕີສັດຕູຢູ່ຫັ້ນ ຊີວິດ. ດັ່ງນັ້ນລະ ການຈະຂຽນໜັງສືເກັ່ງ ຈະຂຽນໜັງສືເປັນນີ້ ຕ້ອງມີປະສົບການ ຊິມານັ່ງຄິດເອົານີ້ບໍ່ໄດ້ ຕ້ອງມີປະສົບການ. ຢາກຮູ້ວ່າວິທີສູ້ລົບເປັນຈັ່ງໃດ ຕ້ອງເປັນທະຫານ. ຢາກຮູ້ວ່າວິທີຂົນຂວາຍເປັນຈັ່ງໃດ ຕ້ອງໄປຂົນຂວາຍ ແລ້ວເຮົາຈຶ່ງມາຂຽນ ຈຶ່ງມາຂຽນຕົວຈິງ. ຄິດເອົາຊື່ໆບໍ່ໄດ້ ຕ້ອງໄປເຮັດຕົວຈິງ ມັນຈຶ່ງໄດ້ນະ. ກໍຄືພະນັກງານນັກລົບຢູ່ວິທະຍາຄານກົມດຳໄດ້ຮັບຮຽນ ໄດ້ຮ່ຳຮຽນເອົາບົດຮຽນອັນລ້ຳຄ່າ ເພື່ອໄປນຳໃຊ້ໃຫ້ເປັນປະໂຫຍດສູງສຸດໃນການຄົ້ນຄວ້າຂີດຂຽນ ສ້າງບົດບາດໃຫ້ແກ່ຕົນເອງ ໃຫ້ແກ່ສັງຄົມ ກໍຄືປະເທດຊາດ. ນະໂອກາດອັນມີຄວາມໝາຍສຳຄັນດັ່ງກ່າວນີ້ ຕາງໜ້າຄະນະພັກອຳນວຍການວິທະຍາຄານ ຂໍສະແດງຄວາມຮູ້ບຸນຄຸນ ແລະ ຊົມເຊີຍຕໍ່ຜົນງານການຂີດຂຽນທີ່ມີຜົນສຳເລັດ ແລະ ໜ້າພາກພູມໃຈຕະຫຼອດໄລຍະທີ່ຜ່ານມາ. ບັນດາທ່ານ ບັນດາສະຫາຍທີ່ຮັກແພງ, ວຽກງານການຂີດຂຽນນັກປະພັນນັກກະວີ ເປັນວຽກງານໜຶ່ງທີ່ຫຍຸ້ງຍາກສັບສົນ, ໃຊ້ເວລາ ແລະ ມີໜ້ອຍຄົນທີ່ສາມາດເຮັດໄດ້, ແຕ່ເປັນວຽກໜຶ່ງທີ່ມີບົດບາດສຳຄັນຫຼາຍໃນເງື່ອນໄຂປັດຈຸບັນ, ເພາະຈະສ້າງໄດ້ບົດຮຽນໜຶ່ງ ລ້ວນແຕ່ຖ່າຍທອດອອກມາຈາກຈິດສຳນຶກ, ກໍຄືຊີວິດຈິງ ໄດ້ພົບພໍ້ໄດ້ຟັງກັບເຫດການເລື່ອງລາວຄວາມຈິງ ຈຶ່ງສາມາດສ້າງເປັນບົດຂຽນຂຶ້ນໄດ້ ແລະ ຜ່ານຫຼາຍຂັ້ນຕອນປັບປຸງກວດແກ້ລຽບລຽງ ແລະ ອື່ນໆ. ນະໂອກາດອັນສຳຄັນດັ່ງກ່າວນີ້, ຕາງໜ້າຄະນະພັກອຳນວຍການວິທະຍາຄານກົມດຳ ຂໍສະແດງຄວາມຮູ້ບຸນຄຸນ ແລະ ຂອບອົກຂອບໃຈນຳທີມງານ ກໍຄືທ່ານ ດວງໄຊ ດວງປະສີ ແລະ ຂອບອົກຂອບໃຈນຳທ່ານ ທີ່ສະຫຼະເວລາອັນມີຄຸນຄ່າໃນຄັ້ງນີ້ ມາຖ່າຍທອດບົດຮຽນອັນລ້ຳຄ່າ ແລະ ກໍມອບປຶ້ມເນາະ ການຂີດຂຽນດັ່ງກ່າວນີ້ໃຫ້ວິທະຍາຄານກົມດຳ ກໍຄືພະນັກງານນັກລົບ ໄດ້ຮ່ຳຮຽນເອົາປະສົບການ ກໍຄືການເຄື່ອນໄຫວຂອງການຂີດຂຽນໃນຄັ້ງນີ້. ອວຍພອນໃຫ້ທ່ານຈົ່ງມີສຸຂະພາບແຂງແຮງ, ມີຄວາມສຸກໃນຊີວິດສ່ວນຕົວ ແລະ ຄອບຄົວ, ສືບຕໍ່ຊີ້ນຳນຳພາ ແລະ ສ້າງໃຫ້ນັກຮຽນຮູ້ນັກຂຽນໄດ້ຫຼາຍຂຶ້ນ ແລະ ເປັນຜູ້ສືບທອດໃນພາລະກິດຂອງທ່ານຕະຫຼອດໄປ. ອວຍພອນໄຊໃຫ້ບັນດາສະຫາຍການນຳ, ຄະນະຫ້ອງ, ຄະນະວິຊາ, ພະແນກການກອງພັນ, ບັນດາສະຫາຍຄູອາຈານ ກໍຄືພະນັກງານນັກລົບ ທົ່ວວິທະຍາຄານກົມດຳ ຈົ່ງມີສຸຂະພາບເຂັ້ມແຂງ, ສືບຕໍ່ນຳເອົາບົດຮຽນ ກໍຄືຊີວິດຈິງຂອງການອັນເປັນນັກປະພັນເນາະ ທີ່ທ່ານໄດ້ມາຖ່າຍທອດໃນຄັ້ງນີ້ ໄປສືບທອດ ກໍຄືເປັນນັກຂຽນຢູ່ວິທະຍາຄານກົມດຳຕະຫຼອດໄປເນາະ. ອວຍພອນບັນດາສະຫາຍ ພ້ອມກັນເຮັດສຳເລັດໜ້າທີ່. ຂໍຂອບໃຈ.